ໄປທີ່ພິທີວາງສະແດງເອກະສານປະຫວັດສາດ ແລະ ເປີດໂຕປຶ້ມສັກຂີພິຍານປະຫວັດສາດຂອງມິດຕະພາບລາວ ແລະ ຈີນ, ເຊິ່ງໄດ້ຈັດຂຶ້ນໃນວັນທີ 6 ມີນາ 2025 ທີ່ຫ້ອງປະຊຸມກະຊວງພາຍໃນ, ເຊິ່ງໃຫ້ກຽດເຂົ້າຮ່ວມໃນພິທີມີທ່ານນາງ ລີວົງ ລາວລີ ຮອງລັດຖະມົນຕີກະຊວງພາຍໃນ, ທ່ານ ຫຼຽງ ຕາຈົງ ທີ່ປຶກສາເອກອັກຄະລັດຖະທູດຈີນປະຈຳລາວ, ພ້ອມດ້ວຍຄະນະຜູ້ແທນຫໍເອກະສານເຂດປົກຄອງຕົນເອງເຜົ່າຈ້ວງກວາງຊີ ແລະ ພາກສ່ວນທີ່ກ່ຽວຂ້ອງ. ໂອກາດນີ້ ທ່ານນາງ ລີວົງ ລາວລີ ໄດ້ເວົ້າວ່າ ຕະຫຼອດໄລຍະ 60 ປີແຫ່ງການສ້າງຕັ້ງສາຍພົວພັນການທູດລາວ ແລະ ຈີນ ແລະ 15 ປີແຫ່ງການສ້າງຕັ້ງສາຍພົວພັນຄູ່ຮ່ວມຍຸດທະສາດຮອບດ້ານລະຫວ່າງລາວ ແລະ ຈີນ, ເວົ້າລວມເວົ້າສະເພາະສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ການຮ່ວມມືລະຫວ່າງກົມເອກະສານແຫ່ງຊາດ, ກະຊວງພາຍໃນຂອງລາວ ແລະ ຫໍເອກະສານເຂດປົກຄອງຕົນເອງເຜົ່າຈ້ວງກວາງຊີ ສາທາລະນະລັດປະຊາຊົນຈີນ ທີ່ໄດ້ມີການພົວພັນຮ່ວມມືກັນທາງດ້ານວຽກງານເອກະສານ ນັບແຕ່ປີ 2018 ເປັນຕົ້ນມາ ແລະ ໄດ້ເຊັນບົດບັນທຶກຄວາມເຂົ້າໃຈຮ່ວມກັນໃນປີ 2021 ເຊິ່ງເຫັນໄດ້ວ່າທັງສອງຊາດລາວ ແລະ ຈີນ ໄດ້ພ້ອມກັນເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ການຮ່ວມມືຮອບດ້ານນຳກັນຢ່າງບໍ່ຢຸດຢັ້ງ ທັງຂວາງ ແລະ ທັງເລິກ. ກົມເອກະສານແຫ່ງຊາດ ກະຊວງພາຍໃນຂອງລາວ ແລະ ຫໍເອກະສານເຂດປົກຄອງຕົນເອງເຜົ່າຈ້ວງກວາງຊີ ສາທາລະນະລັດປະຊາຊົນຈີນ ໄດ້ຮ່ວມກັນຈັດພິທີວາງສະແດງເອກະສານປະຫວັດສາດ ແລະ ເປີດໂຕປຶ້ມສັກຂີພິຍານປະຫວັດສາດຂອງມິດຕະພາບລາວ ແລະ ຈີນ. ເຊິ່ງເອກະສານປະຫວັດສາດທີ່ນຳມາວາງສະແດງ ແລະ ເປີດໂຕປຶ້ມໃນຄັ້ງນີ້ມີທັງໝົດ 73 ສະບັບ, ຮູບພາບ 117 ແຜ່ນ, ປຶ້ມ 10 ຫົວ, ເຊິ່ງແບ່ງເປັນສອງໄລຍະຄື ໄລຍະທີ 1 ກ່ຽວກັບເອກະສານປະຫວັດສາດ ແລະ ຮູບພາບ ກ່ຽວກັບການພົວພັນຮ່ວມມືໃນການຊ່ວຍເຫຼືອດ້ານຕ່າງໆ, ການເຄື່ອນໄຫວຢ້ຽມຢາມ ແລະ ການພົບປະຂອງສອງພັກລັດຖະບານລາວ ແລະ ຈີນ ນັບແຕ່ປີ 1961 ຫາປີ 1975 ແລະ ໄລຍະທີ 2 ກ່ຽວກັບເອກະສານປະຫວັດສາດ ແລະ ຮູບພາບ ກ່ຽວກັບການເພີ່ມທະວີຄວາມສາມັກຄີ, ການພົວພັນຮ່ວມມືຢ່າງຮອບດ້ານ ໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດຂອງສອງຊາດຈີນ ແລະ ລາວ ນັບແຕ່ປີ 1976 ເຖິງປັດຈຸບັນ. ສຳລັບປຶ້ມສັກຂີພິຍານປະຫວັດສາດຂອງມິດຕະພາບລາວ ແລະ ຈີນ ໄດ້ຈັດພິມຂຶ້ນ ແລະ ນຳມາເປີດໂຕໃນຄັ້ງນີ້ມີທັງໝົດ 500 ຫົວ, ເຊິ່ງມີເນື້ອໃນສ່ອງແສງເຖິງການພົວພັນຮ່ວມມື ແລະ ຄວາມສາມັກຄີມິດຕະພາບລາວ ແລະ ຈີນ. ໃນຊຸມປີ 70 ຂອງສະຕະວັດທີ 20 ສູນກາງພັກຄອມມູນິດຈີນໄດ້ໃຫ້ການຊ່ວຍເຫຼືອ ຮັບເອົາພະນັກງານພັກ ແລະ ລັດ ພ້ອມດ້ວຍຄອບຄົວ, ທະຫານ ແລະ ນັກສຶກສາລາວເຂົ້າມາປິ່ນປົວຢູ່ໂຮງໝໍຈຽນປິງຈົນຫາຍດີເປັນຈຳນວນຫຼາຍ ແລະ ປຶ້ມດັ່ງກ່າວຈະຖືກແຈກຢາຍໃຫ້ທົ່ວກະຊວງ, ກົມກອງ ແລະ ທຸກບ່ອນທີ່ໄດ້ກຳນົດໄວ້ ເພື່ອໃຫ້ສັງຄົມ ຫຼື ຄົນຮຸ່ນໃໝ່ໄດ້ຮັບຮູ້ເຖິງມູນເຊື້ອອັນດີງາມດັ່ງກ່າວ.